ສູນວັດທະນະທຳຈີນປະຈຳລາວ ຮ່ວມກັບມະຫາວິທະຍາໄລແຫ່ງຊາດ ຈັດງານສະເຫຼີມສະຫຼອງບຸນໄຫວ້ພະຈັນ ພາຍໃຕ້ຫົວຂໍ້ ຮ່ວມກັນຊົມພະຈັນດວງດຽວກັນ, ງານອ່ານກະວີບຸນໄຫວ້ພະຈັນ ເຊິ່ງຈັດຂຶ້ນໃນວັນທີ 29 ກັນຍາ 2025. ທ່ານ ຫຼົວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ໄດ້ກ່າວວ່າ ດວງຈັນຈະສ່ອງແສງສະຫວ່າງເປັນພິເສດໃນຊ່ວງບຸນໄຫວ້ພະຈັນ. ເຖິງແມ່ນຈະຢູ່ໄກກັນ, ກໍຈະຮ່ວມແບ່ງປັນ ແລະ ຊົມພະຈັນດວງດຽວກັນໄດ້. ໃນການຈັດກິດຈະກຳຄັ້ງນີ້ຢູ່ມະຫາວິທະຍາໄລແຫ່ງຊາດ ກໍເພື່ອຮ່ວມກັນອວຍພອນເຊິ່ງກັນແລະກັນໃນບຸນໄຫວ້ພະຈັນ ອັນເປັນປະເພນີທາງດ້ານວັດທະນະທຳທີ່ສືບທອດມາດົນນານນັບພັນປີຂອງປະຊາຊົນຈີນ. ພະຈັນທີ່ສ່ອງແສງສະຫວ່າງເຕັມດວງ ແມ່ນເຕັມໄປດ້ວຍຄຳອວຍພອນ ຂໍໃຫ້ມີອາຍຸຍືນຍາວ, ເຊິ່ງປາດຖະໜາທີ່ຈະໄດ້ກັບມາພົບກັນຢ່າງພ້ອມໜ້າພ້ອມຕາອີກຄັ້ງໜຶ່ງ. ສິ່ງນີ້ບໍ່ພຽງເປັນການສັນລະເສີນທຳມະຊາດ, ເຊິ່ງເປັນອາລິຍະທຳຈີນເທົ່ານັ້ນ, ແຕ່ຍັງເປັນພາບສະທ້ອນທາງຈິດວິນຍານຂອງປະຊາຊົນຈີນ ທີ່ສະແຫວງຫາຄວາມສາມັກຄີລະຫວ່າງຄອບຄົວ ແລະ ປະເທດຊາດ. ຄວາມປາດຖະໜາທີ່ຈະໄດ້ມາພົບກັນອີກຄັ້ງ ກໍຄືຄວາມປາດຖະໜາຂອງມວນມະນຸດ. ດັ່ງສຸພາສິດທີ່ວ່າ, ໝາກຜົນຮ່ວມຮາກດຽວກັນ, ອ້າຍນ້ອງຮ່ວມດວງໃຈດ້ວຍກັນ. ໃນກິດຈະກຳຄັ້ງນີ້ ປະກອບມີຫຼາຍການສະແດງ ເປັນຕົ້ນ ການອ່ານບົດກະວີຈີນບູຮານ, ກະວີຈີນສະໄໝໃໝ່, ກະວີລາວ, ລະຄອນເວທີ, ບົດຟ້ອນລາວ-ຈີນ, ເຊິ່ງເປັນງານທີ່ໄດ້ນຳເອົາບົດກະວີ ແລະ ສິລະປະຂອງສອງປະເທດມາແລກປ່ຽນ, ເປັນເວທີແຫ່ງການສົນທະນາເຊິ່ງກັນແລະກັນຂອງສິລະປະລາວ ແລະ ຈີນ. ງານຄັ້ງນີ້ບໍ່ພຽງແຕ່ເປັນກິດຈະກຳທາງດ້ານວັດທະນະທຳ, ແຕ່ຍັງເປັນການສ້າງຄວາມມີຊີວິດຊີວາໃຫ້ຈິດໃຈຂອງປະຊາຊົນສອງຊາດເຊື່ອມໂຍງເຖິງກັນ. ຄວາມມີຊີວິດຊີວາແບບນີ້ຄ້າຍດັ່ງດອກຈຳປາທີ່ເບັ່ງບານເທິງພູຜາປະເທດລາວ, ເຮັດໃຫ້ສວນມິດຕະພາບລາວ-ຈີນເຕັມໄປດ້ວຍກິ່ນຫອມ ແລະ ຄວາມງົດງາມຍິ່ງຂຶ້ນ.